ສະບາຍດີພໍ່ແມ່ພີ່ນ້ອງ ມາແກະຂະໜົມນຳກັນມື້ນີ້ນະ ເພາະວ່າອັນຂະໜົມນີ້ລູກຊາຍຈະໄປໂຮງຮຽນ ແລ້ວກະໄປລວມກັນຫັ້ນແຫຼະເນາະ ນັກຮຽນໃນຫ້ອງຫັ້ນນະມີຈັກຄົນ ແລ້ວເຂົາເຈົ້າກໍໄປລວມ ເທລວມໃສ່ກັນ ຫຼັງຈາກນັ້ນເຂົາເຈົ້າກະຊິໂຍນຫວ່ານແຈກໃຫ້ເດັກນັກຮຽນຫັ້ນນະເກັບເອົາ ມີແຕ່ນັກຮຽນໃນຫ້ອງຫັ້ນແຫຼະພີ່ນ້ອງ ແລ້ວເຂົາເຈົ້າກໍຊິມານັ່ງເກັບ. ປີກາຍນີ້ລູກຊາຍຂ້ອຍ ຂ້ອຍບອກວ່າເກັບຫຼາຍໆເດີ ບໍ່ ເອົາມາສີ່ຫ້າກ້ອນພີ່ນ້ອງ ເຈົ້າຂອງເອົາໄປເກືອບເປັນໂລ ເອົາມາສີ່ຫ້າກ້ອນ. ຂ້ອຍເລີຍຖາມວ່າເອົາມາໜ້ອຍແທ້ ບໍ່ຢາກເກັບວ່າຊັ້ນ. ໂອ້ຍ ຄົນອື່ນເກັບໄດ້ເປັນກອກເປັນກຳ ແຕ່ວ່າກະຄືວ່າຫັ້ນແຫຼະເນາະ ເດັກນ້ອຍ ກັບຄວາມເຂົ້າໃຈຂອງເດັກນ້ອຍພີ່ນ້ອງ. ມື້ນີ້ຂ້ອຍກະຊິມາແກະ ມີສີ່ຖົງເດີມື້ນີ້ເດີ ແກະແລ້ວກະຊິແບ່ງອອກ ເພາະມັນຫຼາຍໂພດ. ອັນນີ້ກະຈະເປັນຈຸບປະຈຸບລົດສະຕໍເບີຣີ ອັນນີ້ກະໄດ້ ກະຊິແບ່ງອອກພີ່ນ້ອງ ເພາະວ່າຫຍັງແບ່ງອອກນີ້ ເພາະວ່າຫຍັງມັນຫຼາຍໂພດເນາະ. ອັນນີ້ກະເປັນຂະໜົມອົມ ແລ້ວກະຊິເອົາຖົງຢາງໃຫ້ລູກນຳໃດ ເອົາຖົງຢາງໃຫ້ລູກຍ້ອນຫຍັງ ອັນເວລາຄູເກັບຫັ້ນນະເນາະ ເວລາຄູລວມເຂົ້າກັນແລ້ວ ແລ້ວຄູກະໂຍນກະຫວ່ານຫັ້ນນະ ລູກຊາຍກະຊິໄດ້ເກັບເອົາພີ່ນ້ອງ. ບາງຄົນລະກະເກັບ ລະກະເຂົາເຈົ້າເອົາໄປກິນຢູ່ບ້ານ ເພາະວ່າຫຍັງ ອັນໂຮງຮຽນຊິພັກແລ້ວ ພັກມັນຊິມີວັນທີ 24 ຫັ້ນເປັນຊ່ວງອັນນາວິດາດພີ່ນ້ອງ. ລະກະວັນເສົານີ້ນະ ວັນເສົາທີ່ຊິຜ່ານມານີ້ນະ ລັດຖະບານເຂົາເຈົ້າກະແຈກ ອັນຢູ່ໃນໝູ່ບ້ານນີ້ແຫຼະວ່າຊັ້ນຊະ ອັນລັດຖະບານເຂົາເຈົ້າແຈກຢູ່ບ່ອນອັນທຳການຂອງໝູ່ບ້ານວ່າຊັ້ນຊະ ເຂົາເຈົ້າກະຈະຢືນຢູ່ຊັ້ນເທິງ ແລ້ວເຂົາເຈົ້າກະຈະຫວ່ານຂະໜົມ ແຈກຂະໜົມພີ່ນ້ອງ. ແຕ່ວ່າປີນີ້ລູກຊາຍຂ້ອຍກະຊິໄປບໍ່ບຸ. ແຕ່ວ່າຂ້ອຍຄັນໄປເຮັດງານວັນເສົາຫັ້ນນະ ອາດຈະໄປນຳພໍ່ເພິ່ນ ພໍ່ເພິ່ນອາດຈະພາໄປວ່າຊັ້ນຊະ. ເຂົາເຈົ້າແຈກທຸກປີພີ່ນ້ອງ ທີ່ນະ ແຈກຂະໜອກຂະໜົມ. ອັນນີ້ກະເປັນຈຸບປະຈຸບເຊັ່ນເກົ່າເຊັ່ນເດີມ ໜ້າຮັກໜ້າຊັງແທ້ວ່າ ຈຸບປະຈຸບເພິ່ນກະໄດ້ ເປັນກາວຫົວໃຈພີ່ນ້ອງ. ຂ້ອຍກະຊິແບ່ງອອກ ອັນນີ້ກະເປັນຂະໜົມອົມຄືເກົ່າ. ໝົດແລ້ວ. ແລ້ວກໍມັນຈະເກັບໃສ່ຖົງແລ້ວນີ້ ມີຈັກກ້ອນຈັກກ້ອນກໍຊິແຍກອອກ ເລີ່ມທີ່ຈຸບປະຈຸບກ່ອນ. ໂອ້ຍ ສອງ ສີ່ ຫົກ ສອງ ສາມ ສີ່ ກັບຕົວຕົກຫັ້ນ ຫ້າ.